ຫາກິນວ່າລຳບາກຊະນະ ເຮັດບ່ອນຢູ່ແຮງລຳບາກກວ່າຫາກິນອີກ ຖືວ່າ. ໂອ້ ບັກໂດຫຼາຍໝູ່ເລີຍ ເຮັດ ເອີ ເອົາ ໃຫຍ່ຂະໜາດເນາະ. ໂອ້ ຖືກຢູ່ວັງ ຫຼືຖືກຢູ່ອັນນັ້ນມັນ? ຄຳລະອັນໂຕລະນຳ ແຕ່ປາດຸກເວ້ຍມັນຊິກິນຢອມ ມັນສວບບາດດຽວໂລດ. ເອົາ ສະບາຍດີທຸກຄົນ ຍ້າຍນະມື້ນີ້ ຍ້າຍທີ່ພັກໄປຢູ່ເທິງພຸ້ນແຫຼະ. ທີແລກວ່າຊິເມືອນະມື້ນີ້ ຈົນໄປເຊື່ອງມື້ໜຶ່ງ ເຊື່ອງຫວດແລ້ວລະ. ທ່ານປາດຸກເພິ່ນຢາກຢູ່ອີກຈັກຄືນໜຶ່ງ ເພິ່ນວ່າ ຂໍແກ້ມືອີກ. ຈະໄດ້ລູກພີ່ ຢູ່ນີ້ເນາະ ເຮົາເນາະ ຢູ່ນີ້ແຫຼະທຸກຄົນ. ມີແຕ່ລົງໄປໃສ່ຢູ່ລຸ່ມພຸ້ນແຫຼະເບັດ. ຖ້າວ່າຊິໄປຢູ່ຫ້ວຍຢູ່ຮ່ອງໃຫຍ່ນີ້ ສຽງນ້ຳກະເດຍກະເດາະແຮງກວ່ານີ້ນະ. ມັນຫຼັກໄຫຼ ເຮົາເວົ້າຫຍັງກໍບໍ່ໄດ້ຍິນ ກໍເລີຍຢູ່ນີ້ແຫຼະ. ເອົາ ແລ້ວແຫຼະທຸກຄົນ. ບັກໂດວ່າ ໂອ້ຍ ຂ້ອຍຊິນອນໃສອີກເດ້ມື້ແລງ ມັນຄິດໃນໃຈ ຊິໄດ້ນັ່ງເບິດຄືນອີກແລ້ວນີ້. ເອົາ ນີ້ແຫຼະທຸກຄົນ ພໍໄດ້ວາງເຄື່ອງວາງຂອງ ນີ້ ນີ້ແຫຼະບ່ອນຢູ່ບ່ອນເຊົາເຮົາ. ຈັກໜ້ອຍຊິຫາແປ້ນທີ່ເຂົາເຈົ້າປາດໄມ້ທຸກຄົນ ມາວາງນະ ພໍໄດ້ນອນ ພໍໄດ້ນັ່ງວ່າຊັ້ນຊະ ເພາະວ່າແຖວນີ້ຫັ້ນເຂົາເຈົ້າປາດໄມ້ຫຼາຍຢູ່. ຈະໄດ້ລູກພີ່ ຄ້າງປາ. ໂອ້ ເອົາ ນີ້ແຫຼະທຸກຄົນ ນີ້ ບ່ອນຢູ່ບ່ອນເຊົາເຮົາ. ເອົາ ໄປຫາແປ້ນບັດນີ້. ໂອ້ ມັນດຳຄືລືບໍ່? ລ້າງກ່ອນເດີລູກພີ່ ຈຶ່ງເອົາເຂົ້າ. ວ່າຊິເມືອມື້ນີ້ລະນະ ພາປາດຸກພາຢູ່ອີກ ຝົນມາອີກນີ້ ເຮັດ ຝົນກໍແທ້ໆ ທຶງໆ ແລ້ວ ຄັນຢູ່ປ່າ ມັນເຮັດໃຫ້ເຮົາແບບວ່າບໍ່ມີໂອກາດໄດ້ຫາກິນແລ້ວນະ. ຊິໄປທາງໃດກໍຍາກ. ຄັນວ່າຊິໄປຫາເລາະຍິງ ຍັງບໍ່ຕ້ອງເວົ້າເຖິງທຸກຄົນ ຍິງໄດ້ເທື່ອດຽວເທົ່ານັ້ນລະ. ຮະ ສອງແຜ່ນ ອັນນີ້ເປັນໄມ້ທີ່ເຂົາເຈົ້າປາດໄປເຮັດເຮືອນນະທຸກຄົນ. ມັນຍາວຫຼາຍ ເອົາສັ້ນໆ ຊ່ຳຖືໄດ້ ຖືຫຍັງໜັກຫຼາຍກະເດກະເດາະ. ນີ້ໆ ເອົາເບິ່ງນີ້ ມັນໃຫຍ່ ນີ້ ເອົາຊ່ຳນີ້ກໍພໍແລ້ວນີ້. ເອົາເບິ່ງພີ້ ໃຜຊິໄປເອົາທາງນ້ອຍ? ບໍ່ ເອົາບໍ່ໄດ້ເບິດ. ເອີ ແລ້ວເຮົາກໍມາເອົາອີກ. ນະ ພັດງ່າຍ ພັດງ່າຍເນາະ. ເອີ ໂອ້ ໄມ້ນີ້ ເຂົາເຈົ້າເອົາໄປເຮັດຮາວເຮືອນບໍ່? ໄມ້ເສັ້ນບໍ່? ນີ້ຮະ. ໄມ້ຫຍັງ? ເຂົາໄປເຮັດໄມ້ແປ້ນແບບເດ້. ໂອ້ ມອດບໍ່ກິນ ເປັນແບບອັນນັ້ນ ເຮັດເທປູນເທຫຍັງເນາະ. ເອົາ ຫາກິນວ່າລຳບາກແລ້ວນະ ເຮັດບ່ອນຢູ່ແຮງລຳບາກກວ່າຫາກິນອີກທຸກຄົນ. ໂອ້ ຄັກອີ່ຫຼີ ພະຍາງກໍນ້ອຍໆ ຜືນໃຫຍ່ກໍຫາຊື້ຍາກນະ ບໍ່ມີ 4 ຄູນ 6 ໄດ້ແຕ່ 2 ຄູນ 3. ນອກຈາກ ຕັ້ງບໍ່ມີແລ້ວນະ ເຮົາເລາະເບິ່ງ ຫາຊື້ຍາກອີ່ຫຼີ ພະຍາງ. ລ້າງກ່ອນທຸກຄົນ ຊິລ້າງກ່ອນ. ເຮັດ ເອົາ ຈະມາຫຼຸດເລີຍໂຕນີ້. ໄປ ເພິ່ນໄປເອົາອີກນະ ໄດ້ແຕ່ຖ້ຽວໜຶ່ງ. ຝົນນີ້ມັນຂີ້ເດກະເດາະອີ່ຫຼີເດ້ ເຮົາຕ້ອງເຮັດແຂ່ງກັບມັນ ມັນຈັ່ງຊິເຊົານະ. ຄັນເຮົາບໍ່ເຮັດ ເອົາແທ້ໆ ກັບ ຊ່ວງທີ່ເຮົາຊິກາງຜ້າບໍ່ທັນແລ້ວນີ້ ໂອ້ ເອົາແທ້ໆ ຖ້າເຮົາກາງແລ້ວປຶບນີ້ ມັນຊິເຊົາປັບ ອີ່ຫຍັງກໍຕາມ ໂອ້ ຈັກວ່າມັນເປັນຈັ່ງໃດນະ ຄາແຣັກເຕີຂອງມັນບໍ່? ໂອ້ ເອົາມາພີ້ເລີຍບໍ່? ໃກ້ໆນີ້. ໂອ້ ຈະມາຮອດພີ້ແລ້ວໃຫ້ຂ້ອຍຕໍ່ ບໍ່ພໍແລ້ວບໍ່ລູກພີ່? ເອົາອີກ ໂອ້ ຄືກັນກັບຍາມໄຮ່ຍາມນາທຸກຄົນ ຄັນບໍ່ມີນ້ຳນີ້ ແດດກໍຕາມ ຫຼືວ່າຊິຄຶ້ມກໍຕາມ ໂປ້ມນ້ຳໃສ່ໂລດ ພໍໂປ້ມປຶບນີ້ ຕອນແລງມັນຕົກໂລດ ຄູ່ເທື່ອ ສັງເກດເບິ່ງທຸກເທື່ອໂລດ ຈັກວ່າມັນເປັນອີ່ຫຍັງຂອງມັນ ຝົນນີ້ ເອົາ ຊິເອົາໄປກ່ອນບາດນີ້ ທ່ານປາດຸກເພິ່ນເອົາມາພີ້ ເຮົາກໍເອົາໄປຕໍ່. ປຽກເບິດ ກະເດັນໃສ່ຕົວເອງຊ້ຳ. ຈະເອົາຫີນມາ ເອົາ ນີ້ ຄັກປານຫຍັງພຸ້ນ ຢ່າງໜ້ອຍກໍບໍ່ໄດ້ປຽກ ພໍໄດ້ນອນໄດ້ຢູ່ດອກ. ເອົາ ໄປ ບັດນີ້ຫາເກັບຫອຍ ໄປຊຸດນັ້ນເລີຍບໍ່? ໃສ່ຕິເສື້ອ ຈັກໜ້ອຍກໍຫອຍມັນກໍປົບ ມັນເຫັນຊ້າງແມ່ມ່ານບຸປ່າບຸດອນ ມັນຢ້ານຊ້າງຢຽບ. ໃສ່ເຫຍື່ອໝາກແລ້ວກໍຫອຍ ຄັນມັນບໍ່ອັນນັ້ນ ແຕ່ວ່າເຫຍື່ອໝາກນີ້ເຮົາໃສ່ ນ້ຳມັນໄຫຼຈັ່ງຊີ້ນີ້ ມັນເບິດໄວທຸກຄົນ ເພາະວ່ານ້ຳມັນພັດໄປນະ ເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ເພາະສະນັ້ນເຮົາຕ້ອງປະສົມກັບຫອຍໃຫ້ມັນມີກິ່ນຈັກໜ້ອຍ. ຮ່ອງໂຕນີ້ກໍມີປາທຸກຄົນ ປາກັ້ງ ແລ້ວກໍປາດຸກກໍບໍ່ໃຫຍ່ນະ ປາດຸກສ່ຳໂປຣຕີນນີ້ແຫຼະທຸກຄົນ. ຕາມຫ້ວຍຕາມຮ່ອງຫັ້ນແຫຼະ ຮ່ອງສ່ຳນີ້ມັນກໍປາບໍ່ໃຫຍ່ ປາໃຫຍ່ມັນກະຂຶ້ນມາໄຂ່ແລ້ວມັນກະລົງຫ້ວຍໃຫຍ່ພຸ້ນແຫຼະ. ເຮົາຢາກໄດ້ແຕ່ປາໂຕໃຫຍ່ໆ ເຮົາກໍເລີຍໃສ່ຫ້ວຍໃຫຍ່ທຸກຄົນ. ຫ້ວຍນ້ອຍຊິຖືກກະສ່ວນໜ້ອຍນະ ກະມີຄືກັນແຕ່ກະສ່ວນໜ້ອຍ. ບໍ່ຄືໃນວັງໃຫຍ່ນະ ຄັນຖືກນີ້ຄືປາໃຫຍ່ເລີຍ ປານ້ອຍນີ້ໂອກາດທີ່ຊິຖືກນີ້ກະໜ້ອຍນັກ. ຄັນຖືກກະຄືປາໃຫຍ່ໂລດ. ແຖວນີ້ແຫຼະຫ້ວຍຫອມ ດອນອື່ນກະບໍ່ຄ່ອຍມີດອກ ມີແຕ່ເຂດນີ້ແຫຼະ. ຄັນວ່າໃຫ້ຫຼາຍອີ່ຫຼີກະຂຶ້ນອີກພັກໜຶ່ງພຸ້ນແຫຼະ ແຕ່ເຮົາບໍ່ຂຶ້ນດອກ ຂຶ້ນໄປຮອດພຸ້ນກະເມື່ອຍເຕີບຢູ່ເດ້ ສອງພັກພຸ້ນ ເພື່ອຊິຍ່າງຮອດບ່ອນຫ້ວຍຫອມ. ອັນນີ້ເຮົາເລາະແຖວຮິມແຖວລຸ່ມນີ້ແຫຼະ ໄດ້ເທົ່າໃດກະຢ່າມັນ ພໍໄດ້ຕື່ມກັນ. ເຮົາເລາະເກັບຫ້ວຍຫອມນີ້ ເອົາເມືອຕົ້ມ ຫຼືວ່າເອົາເມືອຂາຍນະ. ເຮົາກະ ຄັນມັນໄດ້ຫຼາຍກະຢາກເອົາເມືອແນວນັ້ນແຫຼະ ແຕ່ມັນໄດ້ບໍ່ຫຼາຍນະ. ນີ້ເດ້ ໄດ້ລະໜ່ວຍໜຶ່ງ ນີ້ ໃຊ້ໄດ້ໝູ່ມັນ. ຖ້າກາງຄືນຫາເຫຍື່ອຊິຫຼາຍນະ ກາງຄືນ ມັນອອກກວ່າກາງເວັນກາງຄືນ. ໄດ້ຈັກໜ່ວຍລະ ພາຍປາດຸກ? ຮະ? ຖ້າເຫັນພໍໜ່ວຍ ໂອ້ ໜ່ວຍສອງ ໜ່ວຍສອງ. ພາຍປາດຸກຈັກໄດ້ຈັກໜ່ວຍລະ? ໄດ້ສອງບາດດຽວ ປາກແດງອີກ. ໂອ້ ລຸ້ນບໍ່ຕ້ອງລ້າງແນ່ເນາະ ຂະໜາດເນາະ ເອົາແຕ່ລຸ້ນບໍ່ຕ້ອງລ້າງ ເຮັດຕົ້ມໄດ້ເລີຍລຸ້ນນະ ມັນສະອາດເດ້ປາກແດງ. ໂອ້ ແຕ້ມສາມມາແລ້ວທຸກຄົນນີ້ ແຕ້ມທີສາມ ກຳລັງຂຶ້ນສາວນະ ບໍ່ທັນຖ່າຍສະລິບຊ້ຳ ປາກບໍ່ທັນແດງຊ້ຳ ໂຕນີ້ກຳລັງຂຶ້ນສາວ. ດອນໂຕນີ້ນະ ໄມ້ເມືອດຫຼາຍນະທຸກຄົນ ອີເຫັນນະ ມັນມາກິນໄດ໋ ມັນກິນໝາກມົນແອນະ ເພາະວ່າດອນໂຕນີ້ມົນແອ ໝາກມົນແອຫຼາຍ. ນີ້ ມາໄດ້ຫຼາຍເຕີບເລີຍທຸກຄົນນີ້. ເອົາ ຈະໄປທາງນັ້ນບໍ່ເຮີ້ຍ? ຈະບໍ່ມານຳກົ້ນຂ້ອຍບໍ່? ໃນດອນນີ້ບໍ່ໄດ້ມີໃຜແລ້ວເດ້ເຮີ້ຍ ມີແຕ່ເຮົາສອງຄົນເດ້ນີ້. ປູ່ເຈົ້າກໍຈັກໄປທາງໃດ? ມີແຕ່ເຮົາສອງຄົນເທົ່ານັ້ນ. ໂອກາດທີ່ເຮົາຊິໄດ້ຫອຍນີ້ກະມີຢູ່ດອກ. ຮະ ກະປອມ ປາດຸກ ເຫັນບໍ່? ໂອ້ ບໍ່ປາກບໍ່ຕີງຢູ່ທາງນັ້ນຫັ້ນ ໜ່ວຍໜຶ່ງ ນີ້ ຈະໄດ້ຫາໄປຕົ້ມໃນເບິ່ງ ຊ່ວງນີ້ບໍ່ໃສ່ແລ້ວລະເບັດ ເພື່ອຊິໄດ້ແຖວນີ້ນະ. ອີຫຍັງມັນໄລ່ແລ່ນຂຶ້ນນີ້ ພະເຈົ້າ ມາດູ ໂອ້ ມັນບໍ່ໄດ້ເຫົ່າເດ້ ມັນຫຼາຍແຫຼະ ມັນຄືໄດ້ຫັນກັນເນາະ. ຍັງໂດ ຍັງຂຶ້ນນັ້ນໄວ້ ເລັວໆ ເດີ ເດີ ຢູ່ໃສລະ? ແລ່ນໄປຍາວ ມາບ່ອນໄມ້ລົ້ມໂຕນີ້ ມາສ່ອງເບິ່ງ ແລ່ນອຳຕາມໃຄຕິ ເຫັນກະຮອກນະ ແລ່ນກະແລ່ນໜ້ອຍວ່າຊັ້ນຊະ ເຫັນມີຫຍັງ ບໍ່ໄດ້ເຫັນມັນໄດ້ສ່ຳໃດສ່ຳໜຶ່ງຫຼາຍໆ. ໂອ້ ເຕັມຊາວເລີຍໂຕນີ້ ປາກແດງຈະວາຍ. ບັກໂລໄລ່ໄກ່ໂຕນັ້ນເດ້ ມັນຈັບຢູ່ນີ້ໄກ່ເດ້ ເຊຍ ເຊຍ ພຸ້ນເດ້ ຮະ ເຊຍ ໂອ້ ໄປອີກ ຄັນເຮົາບໍ່ມີປືນ ມີປືນຈອບໄປໄດ້ກໍເຫັນ. ໂອ້ຍ ຍັງຫັນໂຕໜຶ່ງຫັ້ນເດ້ ຍັງບໍ່ຢາກຖືມານະ ປຽກຫັ້ນເດ້ ຍັງຢູ່ເສີຍອີກ. ເຊຍ ເຮີ້ຍ ເຊຍ ເອົາແລ້ວ ເຮົາຍັງຢູ່ເສີຍອີກ ຫັ້ນ ຫັ້ນ ມັນບັງຈັກໜ້ອຍ ບໍ່ໄດ້ເຫັນ ມັນຕີງແຕ່ຄໍຫັ້ນເດ້ ຫັ້ນເດ້ ໄປແລ້ວ. ຫັ້ນໂຕໜຶ່ງຫັ້ນເດ້ ຫັ້ນເດ້ ຍັງບໍ່ທັນໄປ ມັນໄປເຮືອນມາ ຍັງ ດຽວມັນເຮັດທ້າທາຍຂະໜາດເນາະ. ແຕ່ເຮົາບໍ່ໄດ້ຖືກະບັງແນວນັ້ນເລີຍ ມັນເປັນ ເຮືອນກໍຝົນຕົກນີ້ແຫຼະ ຄັນເຮົາຈູບນ້ຳໃສ່ເຂົ້າ ມັນຕົກໂລດ ຄັນເຮົາບໍ່ຈູບ ມັນກໍຄຶ້ມຢູ່ຫັ້ນແຫຼະ ເບິດມື້ເບິດເວັນ ມັນກໍບໍ່ຕົກຈັກເທື່ອ. ເອົາປາດຸກ ມາເດີ ມາເດີ ໄປອອກເຮ ໂອ້ ໂຕໃໝ່ ເມົາເໝືອນແອແຖວນີ້ນະ ຫຼາຍອີ່ຫຼີນີ້. ໄລ່ໄກ່ ບັກໂດໄລ່ຂຶ້ນ ມັນຮູ້ວ່າບໍ່ມີປືນ ມັນກໍບໍ່ໄປໄລ່ກໍໄດ້ ຕັ້ງມັນພະໂລອີ່ຫຼີໄກ່ນີ້ກະ. ໂອ້ຍ ໄປ ຊິເຂົ້າດອນປານນັ້ນເດີ ໂຄ້ງເມືອນະ ເພາະວ່າອັນນັ້ນມື້ແລງຊິເລາະກັບພັນປາດຸກຢູ່ນີ້ ຫາຫຍັງອີກເຫັນ. ມາລອບເດິກນີ້ພໍ້ແນ່ນອນນະ ປະມານ 4 ທຸ່ມຈັ່ງເລາະນີ້ ຕ່ຳແນ່ນອນນະດອນໂຕນີ້. ເບິ່ງແຖວນີ້ ບໍ່ຫັ້ນ ຂີ່ມັນແຖວເດີ່ນ ອັນນີ້ບໍ່ເຫັນນະ ຄັນມັນມາແຖວນີ້ເຫັນ ມັນຂີ່ໄວ້ ແຕ່ວ່າມັນມາເອຍໄວ້ນະ. ໄປ ປ່ອງມັນໃດມັນເຄີຍໄປ ມັນກໍໄປຄືກັນກັບຫອຍນັ້ນແຫຼະ ເຫັນຄືກັນ. ປ່ອງໃດເຄີຍໄປກໍໄປປ່ອງເກົ່າ ບ່ອນໃດເຄີຍໄດ້ເຄີຍຍິງ ໄປໄວ້ແລ້ວກໍພໍ້ອີກ. ບັກໂດໄລ່ໄກ່ອີກແລ້ວ ສອງໂຕ ໂອ້ ໄປແລ້ວ. ໂອ້ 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 ບັກໂດ ເຮັດໂດ ໄກ່ປ່າຍ່ອງຢູ່ ໄກ່ບ້ານຢ່າເຮັດເດີ ບໍ່ໄດ້ກິນມັນດອກໂດເອີຍ. ນ້ຳຜັກເສດຜາກຄົນນີ້ຄັນຈະໄດ້. ໂອ້ ນີ້ຫອຍສອງໜ່ວຍ ເຮົາເອົາໃສ່ເບັດ ໃສ່ເລີຍໜ່ວຍໜ້ອຍ. ເບິ່ງໝູນີ້ຫຼຸດໃໝ່ເລີຍ ນີ້ຫຼຸດໃໝ່ເລີຍ. ເຮົາບໍ່ໄດ້ເອົາກະບັງມານະ ນີ້ ໝູໄປຕົວດຽວ ໝູບັກໃຫຍ່ມັນ ນີ້ ນີ້ ມັນຫຼຸດ. ບັກໂດແລ້ວຊິຕ່ຳກ່ອນນະ. ໂອ້ ມາເລາະແຖວນີ້ເດ້ໝູນີ້. ໂອ້ ບັກໂດໄລ່ໝູເລີຍ. ເຮັດ ພໍໄດ້ແຕ່ພັງຫັ້ນແຫຼະ. ໂອ້ ໂດໄລ່ຜູ້ດຽວເລີຍ. ໂອ້ ເຮົາເອີ້ນຜ່ານປາດຸກມັນກໍຕື່ນເລີຍ. ເຮົາຫຼຸດໃໝ່ເດ້ ໝູຕົວດຽວ ໃຫຍ່ເລີຍໝູຕົວນີ້ ບໍ່ຕ່ຳກວ່າ 80-90 ໂລ ຫ້ອຍມັນ. ນີ້ທຸກຄົນ ໂຕມັນແລ່ນປົບບັກໂດ ມານີ້ນະ ນີ້ ມານີ້. ໂອ້ ມາເລາະນີ້ ນີ້ ນີ້ ຫ້ອຍມັນ ນີ້ ມັກຊິໄປແຖວເຮົາເລາະເກັບຫອຍແຖວຈ່າຍຕົວນັ້ນແຫຼະ. ຫາບ່ອນບາດນີ້ ນີ້ຫອຍເຮົາ. ໝາກເວີມັນຢູ່ດອນໂຕນີ້ທຸກຄົນ ດອນຫົກຫົກໂຕນີ້ ແຕ່ວ່າເຮົາຍ່າງມາບໍ່ເຫັນຮອຍມັນອອກໃນຫົນທາງນະ ອາດຊິໄປພຸ້ນ ອາດຊິໄປບ່ອນອັນນັ້ນ ອ້າຍນັ້ນລະເພາະມັນນັ້ນ ມື້ເຮົາຂຶ້ນມານະ ອາດຊິໄປຢູ່ຫັ້ນກໍມີ. ເຮົາບໍ່ຢາກວົນ ບໍ່ຢາກອັນນັ້ນກັບມັນນະ ມັນບໍ່ພໍຊິໄດ້ຍິງມັນດອກ ພໍດີເມື່ອຍຊື່ໆໄປກໍ ມີແຕ່ເຮັດໜ້າທີ່ຂອງເຮົາແຫຼະ ຫາຫອຍຫາຫຍັງ ໃສ່ເບັດດີກວ່າ. ເອົາ ເຮັດຫຍັງກິນເຮີ້ຍ? ຕົ້ມຫອຍບໍ່? ຫອຍເຮົາກໍໄດ້ຫຼາຍເຕີບທຸກຄົນ ນີ້ ນີ້ ເທິງຂອງເມຍແລ້ວກໍເທິງຂອງເຮົາ ນີ້ ນີ້ ໂອ້ ຊິເອົາມາໃສ່ເບັດວ່າຊັ້ນ. ເອົາ ຟັງເບິ່ງນີ້ ຊິຕົ້ມກິນເດີທຸກຄົນ ຂອງຫອຍຫອມນີ້ ນີ້ ໂຕນີ້ຕົ້ມກິນນະ ນີ້ ເອົາໃສ່ແຕ່ຫອຍພວກນີ້ ນີ້ ໂຕນີ້ຕົ້ມດີກວ່ານີ້ ນີ້ ໂຕນີ້ໃສ່ເບັດ. ດັງໄຟກ່ອນບັດນີ້. ໄດ້ເຫຍື່ອເດັດແລ້ວທຸກຄົນ ນີ້ ເຮົາມາຂຸດນີ້ ນີ້ມາເພາະຂີ້ກະເດືອນໃຫຍ່ນະ ນີ້ ຄັກ ຂີ້ກະເດືອນໂຕນີ້ ນີ້ ນີ້ ປະຄອງມາເຮີ້ຍ ຄອງ ຄອງ ຫຍັງລະຢູ່ນີ້ ນີ້ເດ້ແຟບຢູ່ນີ້ເຮີ້ຍ ກັບກົບ ວ່າແລ້ວລູກຫົວໜ້າເພິ່ນ ຮະ ເອົາມາ ເອົາມາຕົ້ມ ເຮີ້ຍ ຈົ່ງໄວ້ຫຍັງ ຊິໄປໃຫ້ປາບໍ່ກິນແນວແຊບໆ ຫຍັງຊິມາກູ້ແຫຼະ ອາເບັດຮະ ຊິມາກູ້ແຫຼະ. ງາມ ມັນເຫີນແມ່ນນ້ອຍໆ ເດີຈະໄດ້ຮູ້. ເອົາ ຈັກໜ້ອຍຈຶ່ງໄປໃສ່ໃໝ່ເນາະ ໄປໃສ່ໃໝ່. ໂອເຄ ຊັ້ນ ກິນເຂົ້າກ່ອນຕອນນີ້ ເອົາອອກມາຫອຍ ເລືອກຕົ້ມຫອຍປາກແດງ ບໍ່ຖືກພໍໂຕບໍ່ປາດຸກຮະ ຖືກປາຫຍັງຊະຫັ້ນເດ ໂອ້ ໄລ່ຫຍັງວະ ໄລ່ໝູ ຄືບໍ່ຕີລະແຂ່ງສອງຄົນ ວ່າຊິຕີຢູ່ ແປກ ນີ້ບໍ່ ໂຕໃຫຍ່ຂະໜາດ ໂອ້ ປາກົດໂຕໃຫຍ່ເນາະ ປາ ກາງຄືນແຮ່ງຊິຄັກເລີຍເນາະ. ໃຫຍ່ບໍ່ປາກົດ ປາກົດ ຫຼື ປາດຸກນີ້ ເທິງປາດຸກເທິງປາກົດ ໂອ້ ສອງໂຕບໍ່? ໂອ້ ໂອ້ຍ ເຮັດເດ້ ເຮັດເດ້ ເອົາ ໃຫຍ່ຂະໜາດເນາະ ແມ່ ໂຕໃຫຍ່ໆເນາະ ໂອ້ ຖືກຢູ່ວັງ ຫຼື ຖືກຢູ່ອັນນັ້ນມັນ ວັງ ວັງ ຝົນຕົກມັນອອກມາວັງ ມີແຕ່ວັງໝົດ. ໂອ້ ຄັກແລ້ວຊັ້ນ ຈະມາກູ້ ມັນຢູ່ເທິງ ໂອ້ ເອົາ ຊັ້ນເອົາ ເລືອກມາຫອຍ ຖືກສອງໂຕນີ້ບໍ່? ນີ້ ສາມເນາະ ໂອ້ ຄັກແລ້ວ ຄັນປາດຸກເຮັດວຽກ ເອົາ ເບິດຫູເບິດໃຈ. ມ່ວນປາດຸກອັນນີ້ວັງພູໂລຍນີ້ເນາະ ໂອ້ ໃຫຍ່ ໃຫຍ່ ໂອ້ ນີ້ເນາະ ຄັກອີ່ຫຼີ ໂອ້ ສະເພາະເພິ່ນບໍ່ຢາກເມືອດອກ ລະດັບເນາະ ມີແຕ່ລະດັບເນາະ ເອົາ ຢູ່ອີກຈັກສອງຄືນເນາະ ເຮີ້ຍ ບໍ່ພໍແລ້ວ ໂອ້ ມັນຄືໄປ ແມ່ນໄປມື້ຄືນນີ້ເພີ່ມກັນໄດ້ຫຼາຍແລ້ວ ໄດ້ຫຼາຍ ເພີ່ມຫຼາຍເລີຍ ຟັງເບິ່ງນະ ນ້ຳບົກເບິດແລ້ວກໍໃຊ້ໄດ້ເສີຍ ໄດ້ແຫຼະ ນີ້ລົງໃສ່ຕັ້ງແຕ່ວັງຄຳທິບ ລອງລົງກັນເລີຍ ໂອ້ຍ ໃສ່ແຕ່ວັງພູໂລຍກໍພໍແລ້ວລູກພີ່ ເບັດມັນກໍເຫຼືອ ເຫຼືອເຈົ້າກໍຂຶ້ນໄປໃສ່ເທິງໂລດ ໂອ້ ມີແຕ່ປາດຸກອ້ອຍຕ້ອຍເລີຍ. ມີແຕ່ປາດຸກອ້ອຍຕ້ອຍ ປານ້ອຍບໍ່ມີ. ໂອ້ ປານ້ອຍບໍ່ມີ ລຸ້ນນີ້ເຮັດແລ້ວ. ບໍ່ເອົານະ ປານ້ອຍເຂົາບໍ່ມັກ. ຄັນໃສ່ຂີ້ກະເດືອນຖືກເບິດ ປານ້ອຍປາແໜ່. ຄັນເພັດຫອຍນີ້ມີແຕ່ປາດຸກອວຍລວຍ ເອີຍ ຊ່ວຍນະ ເວົ້າຜິດ. ເອົາ ແນວກິນເຮົາທຸກຄົນ ນີ້ ຫອຍຫອມ ປີ້ງປາດຸກ ຕອນນີ້ລວກອັນນັ້ນ ຜັກນ້ຳລັກ ແມ່ນແຕ່ວ່າ ບໍ່ໄດ້ລັກ ບໍ່ໄດ້ລັກ. ຄັນບໍ່ແມ່ນເຈົ້າຂອງເຂົາບໍ່ໄດ້ກິນດອກ. ເອີ ເຮົາປູກແລ້ວເຮົາຈຶ່ງ ບໍ່ເຫັນແນວທາງ ຄືວ່າເຮົາລັກຫັ້ນແຫຼະ. ຮະ? ເອົາ ລຸຍ ເຮົາບໍ່ໄດ້ລັກ. ໂອ້ ແນວກິນພຽບທຸກຄົນ. ທີແລກວ່າຊິເອົາໄປໃສ່ເບັດເອົາປາດຸກ ເຫັນແຕ່ໜ່ວຍຄັກໆ ຕົ້ມກິນຊະ. ເອົາໄປໃສ່ປະມານ 10 ກວ່າໜ່ວຍ. ເອົາ ເພິ່ນມາກິນເຂົ້ານຳກັນ ບ່ອນກິນນີ້ກໍຫ້ອຍອຶດອັດແດ່ຈັກໜ່ອຍ. ກິນຢູ່ນີ້ແຫຼະ ຢ້ານເພິ່ນມາເດີ ເພິ່ນນີ້ຊິຫອບພາເຂົາແລ່ນເນາະ. ຫຼືຫອບເຈົ້າແລ່ນແດ່ເນາະ. ບໍ່ຕົກດອກ. ກິນເຂົ້າແລ້ວກໍຊິພາກັນໄປໃສ່ເບັດເລີຍ ຍາມມັນຄ່ຳ ເພາະວ່າເຮົາບໍ່ມີຫົວໂຄມເດ້ ມື້ນີ້ຫົວໂຄມຫົວດຽວ. ແລ້ວກໍ 3 ໂມງ 4 ໂມງ ໃສ່ປາຕາເວັນ 3 ໂມງນີ້. ນີ້ລະລຸ້ນບໍ່ຕ້ອງລ້າງນີ້ເດ້ ນີ້. ໂອ້ ຄັກເນາະ ຄຳລະອັນໂຕລະນຳ ແຕ່ປາດຸກເວ້ຍມັນຊິກິນຢອມ ມັນສວບບາດດຽວໂລດ. ນີ້ ເອົານ້ຳຈັກຂອງໃຜ ປູກນຳທາງ. ແຊບໄດ້ໝາກນີ້ເນາະ. ແຕ່ຂະໜາດເຮົາປູກ ຖ້າພໍເຮົາຍັງເອົາເນາະ. ທ່ານໄປຈອບຢູ່ເປັນບໍ່ ດຽວນີ້? ເຮົາກໍເອົາງົວຄວາຍກໍກິນຕົວນີ້ນະ. ຍັງງົວຄວາຍຊິກິນຜັກອັນນີ້ ບໍ່ກິນຕິ? ກິນ. ກິນໃບມັນ ໝາບໍ່ກິນ. ໝາບໍ່ກິນຕິ? ບໍ່. ຈັກແມ່ນມັນຈອງ ມັນຈອງ ຈອງກິນໃບ. ປາກແດງກໍມີໃຈຫະ. ເຮົາເອົາຮຸບອອກໃນປາກນີ້. ສູດນີ້ບໍ່ຕ້ອງປະຢັດ ກິນເປັນອັນນັ້ນເລີຍ. ໂດະ ແນວຕົ້ມ ມັນຕ້ອງຈ້ຳແຈ່ວຫຼາຍໆ ເຮົາຕ້ອງກ້ອຍຫຼາຍໆ. ອັນແນວແກງ ເຮົາບໍ່ຕ້ອງກ້ອຍຫຼາຍ ເຮົາບໍ່ຄ່ອຍຕົ້ມ ເຮົາໄປຈ້ຳ ມີແຕ່ສົດ. ແກງໄດ້ຢູ່ ກ້ອຍຫຼາຍ. ເພິ່ນຊິເວົ້າເຈົ້າວ່າບໍ່ໄດ້ລ້ຽງອີກແລ້ວ. ໄປຟັງເວົ້າຂ້ອຍຮູ້ໂລດນາ. ແກງຂ້ອຍຊິເຮັດແກງ ແກງຂ້ອຍຊິແກະເອົາມັນສຸກແກງ. ອັນນີ້ມັນຕ້ອງກິນບາດໃດຈ້ຳແຈ່ວບາດນັ້ນ ຂອງເຮົາໂຕະ. ຈ້ຳແລ້ວ ມັນຕ້ອງກ້ອຍຫຼາຍໆ. ເຮົາກິນເຂົ້າແລ້ວໄປໃສເລີຍບໍ່? ໃຊ່ແລ້ວ. ຖືວ່າມັນຖືກປາກົດສອງຫົວນີ້ ຫານບໍ່ເອົາ? ຫ້າຫົວ. ຫ້າຫົວກໍເອົາເນາະ. ໂອ້ ໄປ ໄປລົງເລກ ໜາດເນາະ. ພະຍານໄວ້ໂຍນຖິ້ມເທິງເບັດເທິງປາໄປຊິຈັກ. ເອີ ເອົາ ເກັມ ເຫັນບໍ່ ເຂົາວ່າຢ່າຕົ້ມຫຼາຍ ເອົາໄວ້ໃສ່ເບັດ. ສອງ ສີ່ ຫົກ ແປດ 10 ໂອ້ 11 ພໍໄດ້ກິນ. ເບິ່ງຂ້ອຍ ສອງ ສີ່ ຫ້າ ພັນປາດຸກອີກ ສອງ ສີ່ ຫົກ ເຈັດ ມີແຕ່ປາກແດງເບິດ ບໍ່ມີຕົວໃດ ບໍ່ມີປາກແຫຼ ມີແຕ່ປາກແດງ ຂະໜາດ. ເອົາ ເອົາ ໂດນ ກິນເຂົ້າແລ້ວກະພັກຫອຍ ໄປໃສ່ອັນນັ້ນໄດ້ບາດນີ້ ໃສ່ເບັດໃສ່ຫຍັງນະ ພັນປາດຸກເພິ່ນທັບແລ້ວນີ້. ຫອຍເດືອ ຫອຍຫອມ ຫອຍຫຍັງ ປະສົມປະສານກັນຢູ່ນີ້ແຫຼະ. ໄປ ແກະຫອຍກ່ອນບາດນີ້. ຫາຫອຍຈູບບໍ່ໄດ້ ນ້ຳມັນຂຸ່ນ ເລີຍຕ້ອງຫາຫອຍຫອມ. ຄົນວ່າແຕ່ຄ່ຳມາກເລີຍເນາະ. ໂອ້ຍ ປະສົມກັບເຫຍື່ອໝັກທຸກຄົນ ນີ້. ເບັດ 50 ຫຼັງນະ ເບັດເຮົາ. ນີ້ ໄປ ຈັກຫອຍຫອມ ຈັກຫອຍເດື່ອ ປະສົມປະສານກັນເລີຍ. ພາກັນໄປໃສ່ເບັດກ່ອນທຸກຄົນ ໄປວັງພູແພ້ວພຸ້ນແຫຼະ ແຕ່ວ່າເຮົາບໍ່ໄດ້ຢູ່ ເຮົາບໍ່ໄດ້ພັກຢູ່ຫັ້ນນະ ພັກຢູ່ເທິງລອບນີ້. ມັນພັກດ່າງ ຢຽບ. ບໍ່ ບັກໂດເຫັນແລ້ວ ເສັດບາດນີ້. ແຮງແລ່ນແຮງໄຫຼດີແຫຼະ ມັນຢູ່ຊຶ້ງ. ລົງນີ້ແຫຼະທຸກຄົນ ລົງໃສ່ຢູ່ນີ້ນະ. ໂອ້ ບັກໜ້າຜາກດ່າງມາຢູ່ໃນນີ້ນີ້. ເອີຍ ລູກພີ່ ອຶດບ່ອນໄປບໍ່? ໃຈເຢັນໄດ໋ ລະວັງຕົກຫ້ວຍເດີ. ນີ້ ໜາດໄປຊຸມສີ່ຊຸມຫ້າ. ໄປ ລົງນີ້ແຫຼະ. ໂອ້ ນ້ຳ ສະເພາະພາປາດຸກໃສ່ກະເວັນກະຖືກນະ. ອໍ ອຽບນີ້ ເອົາ ໃຈຊິເລືອກຝັ່ງໃດ? ໃສ່ຝັ່ງໃດ? ໃສ່ຝັ່ງນີ້. ໂອເຄ ຂ້ອຍຊິໃສ່ຝັ່ງນີ້. ໂອ້ ເພິ່ນເຫັນມັນໄປຍາກແລ້ວ ຢາກໃສ່ຝັ່ງນີ້ແລ້ວເນາະ. ໄປຍາກແລ້ວນີ້. ດຽວຈະໄປນີ້ທຸກຄົນ. ເອົາ ເຈົ້າກໍໄປນຳປູ່ຫັ້ນເດ້ ມັນໄປຍາກນີ້. ເຈົ້າຍັງມານຳຂ້ອຍບໍ່? ໄປນຳປູ່ກໍໄດ້. ທ່ານປາດຸກເພິ່ນວ່າເລືອກໃສ່ຝັ່ງນີ້ ໃຫ້ເພິ່ນເລືອກເອງໂລດນະ ເອົາທາງໃດກໍໄດ້. ເອົາທາງໃດກໍໄດ້ເບິດ. ເອົາ ອຶບ ໂອ້ຍ ເມີນຂະໜາດເດ້ທຸກຄົນ. ໄປ ນີ້ ໂອ້ຍ ໂອ້ ນ້ຳ ໄປ ລຸຍເລີຍ ບໍ່ເອົາຫຼາຍໃຍຫ່າງ. ລອບນີ້ມີແຕ່ເຫຍື່ອຫອຍຢ່າງດຽວ. ນີ້ ໃສ່ເລີຍ. ໄປ ຫຼັງໜຶ່ງ. ນີ້ຂີ້ມັນນະທຸກຄົນ ຂີ້ມັນກະໃສ່ຫອຍນີ້ ຂີ້ຫອຍຫອມ. ນີ້ ເອົາ ສອງຫຼັງ ຫອຍເດືອນະມັນຢາກມື່ນ. ໂອ້ ພຸ້ນນະ ໃສ່ທາງນະ. ມາແກ້ມືວາງຕົວນີ້. ໃສ່ຖີ່ໆ ຖີ່ໆ ເລີຍ. ທ່ານປາດຸກເພິ່ນເລາະເບິ່ງນະ ດິນມັນອ່ອນເດ້ບາດນີ້ ຢຽບໃນໃສກະ ໄປໃສ່ບ່ອນຫົວແພ້ວມັນດ້ວຍ. ນີ້ບ່ອນເຮົາເຄີຍເອົາ. ເອົາ ນີ້ ຖ້າລົງນຳກັນໂລດໃນນີ້ ບ່ອນເດັດເລີຍນະ. ເຈົ້າເລືອກເອງແຕ່ວ່າ ເລືອກເອງບ່ອນຄັກໆ ໃສ່ເຂົ້າໄປ ອັນນີ້ ໂອ້ ສຽບໄດ້ບໍ່ໄດ້ ຊິມາບໍ່ແຫຼມ. ໄປ ໃສ່ແລ້ວແຫຼະ ເບັດເຮົາກໍຍັງ ລວມແລ້ວເຮົາໃສ່ເບິດໄປ 39 ຫຼັງທຸກຄົນ ເຫຼືອບັກຫຼາຍເຕີບນະ. ເອົາ ມາບ່ອນແລ້ວນະທຸກຄົນ ໄປໃສ່ເບັດ ອາດຊິບໍ່ໄດ້ຢາມນະເບັດນີ້ ອາດຊິເປັນຕອນເຊົ້ານະທຸກຄົນ. ພານປາດຸກເພິ່ນກະໂຄມເບິດ ໂຄມມີອັນດຽວນີ້ ມັນສາກໄດ້ນະ ສາກໄດ້ອັນດຽວນີ້. ສ່ວນຂອງເຮົາຕົວສາກໄດ້ກະຕົກນ້ຳ ໄປລົງນ້ຳເລິກໆ ຢູ່ຫວ່າງແຄນຮຽບຮ້ອຍ. ມື້ເຊົ້າແລ້ວທຸກຄົນ ຊິໄດ້ພານປາດຸກຊິໄປເຍືອງອີເຫັນບໍ່? ໂອ້ຍ ໃຫ້ມັນໄດ້ຫັ້ນ ຄືວ່າຫັ້ນແຫຼະນີ້ ນີ້ໂລດ. ບໍ່ແລ້ວ ເທື່ອເພິ່ນມາ. ເອີ ໄປແລ້ວນະ ໄປກັບບັກໂດເດີ ເອົາບັກໂດໄປນຳ. ນີ້ບັກໂດ ນອນນີ້ໂດ. ໂອ້ ນອນຄັກເນາະລູກພີ່. ນີ້ຄ້າງເສື້ອຄ້າງອີ່ຫຍັງ ບໍ່ໄປຢາມເນາະເບັດມື້ນີ້ເນາະ. ບໍ່. ມື້ເຊົ້າເນາະ. ມື້ເຊົ້າ. ເອົາ ໂອເຄທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍນະ ຊິຈົບໄວ້ສ່ຳນີ້ແຫຼະ. ຈັ່ງໃດກໍຖ້າຕິດຕາມກັນຄລິບຕໍ່ໄປທຸກຄົນ. ບໍ່ແລ້ວມື້ເຊົ້າບໍ່ແລ້ວຊິໄປຢາມເບັດ ຊິຖືກຫຼືຈັ່ງໃດກໍຖ້າຕິດຕາມກັນຄລິບຕໍ່ໄປນະ. ຄລິບນີ້ກໍຊິຈົບໄວ້ສ່ຳນີ້ແຫຼະ ພັກຜ່ອນກ່ອນ ນອນ. ສ່ວນເຮົານີ້ບໍ່ໄດ້ໄປນະ ເຈັບນຳຄັນກິນຕີນ. ໂອ້ຍ ມາທາງນ້ຳນີ້ແລ້ວເຮົາແຂະ ມັນແມ່ນວ່າຊິອ້າງເດ້ນີ້. ອັນນີ້ເອົາຂີ້ຖ່ານຖ່ານດຳມາຖິ້ມ ປິດໄວ້ ມັນກິນຈົນເປັນນ້ຳເບິດ. ບໍ່ໄດ້ມີບາດມີແຜ ມັນກິນເບິດ. ນີ້ ຈົນມັນເປັນສີຍ່າງນະ. ເບິ່ງຫົວຈົນ ນີ້ຫົວຈົນ ເບິ່ງໝໍ້. ເອົາ ໄປ ເອົາ ໂອເຄທຸກຄົນ ຖ້າຕິດຕາມເບິ່ງຄລິບຕໍ່ໄປນະ. ເອີ.